ສະບາຍດີຜູ້ຊົມທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ Channel Honey Biker. ມື້ນີ້ກໍມາໃນຄລິບແນວແປກໆໜ້ອຍໜຶ່ງ, ບໍ່ໄດ້ມີຄລິບຂັບລົດຄືທີ່ຜ່ານມາເນາະ. ມື້ນີ້ກໍກຳລັງວ່າຊິໃສ່ແກລົດ, ເລີຍຄິດວ່າດຽວຊິລອງເຮັດຄລິບສອນໃສ່ແກເບິ່ງ ເພື່ອມີຄົນສົນໃຈຢາກເຮັດນຳ. ດຽວເຮົາມາຕິດຕາມນຳກັນວ່າຊິມີຂັ້ນຕອນ ແລະ ວິທີການແນວໃດ. ລົດຂີ້ດິນຢ່າງເຄລະເລີຍ, ມື້ວານນີ້ຝົນຕົກ. ມາຕິດຕາມກັນເລີຍວ່າອຸປະກອນທີ່ເຮົາຊິໃຊ້ຕິດແກແຕ່ງມີອີ່ຫຍັງແດ່. ແລະ ນີ້ກໍຄືອຸປະກອນທີ່ເຮົາຊິຕ້ອງໃຊ້ເນາະ. ມັນກໍຈະມີປັກດີເລ, ປັກດີເລຫ້າຂາ ແລ້ວກໍຟິວ. ອັນນີ້ມັນຈະເປັນຄົນລະຊິ້ນເດີ, ພໍດີວ່າຕໍ່ໄວ້ລະ. ແລ້ວກໍຈະມີດີເລ, ດີເລຫ້າຂາ, ຈະມີແກແຕ່ງທີ່ເຮົາສາມາດຊອກຊື້ນຳຮ້ານຂາຍອາໄຫຼ່ທົ່ວໄປ ຫຼືວ່າຮ້ານຈີນນຳບ້ານເຮົານີ້ກໍໄດ້. ແລ້ວກໍສາຍໄຟເນາະ. ໂອເຄ ອຸປະກອນກໍຈະມີປະມານນີ້ແຫຼະ. ແລ້ວດຽວສອນຊິອະທິບາຍໃຫ້ຟັງເນາະວ່າເຮົາຈະຕໍ່ແບບໃດ. ດຽວເຮົາໄປເບິ່ງວິທີການຕໍ່ກັນເລີຍ, ແລ້ວສອນກໍຈະອະທິບາຍໄປພ້ອມ. ອັນນີ້ເນາະ ກໍຄືຊຸດສາຍໄຟເນາະ ທີ່ສອນໄດ້ທຳການຕໍ່ໄວ້ລຽບຮ້ອຍແລ້ວເນາະ. ກ່ອນທີ່ເຮົາຊິມາຕໍ່ແກ ດຽວສອນຊິອະທິບາຍໃຫ້ຟັງກ່ອນເນາະ. ທີ່ເຮົາຈະໃຊ້ເນາະ ມັນຈະມີຢູ່ສີ່ຂາເນາະ, ດີເລທີ່ເຮົາຈະໃຊ້ເນາະ ມັນຈະມີຂາ 87 ແລ້ວກໍຂາ 30 ແລ້ວກໍຂາ 85 86 ເນາະ. ໃຫ້ນ້ອງໆຈື່ໄວ້ດີໆເນາະ, ດຽວສອນຊິບອກໄປພ້ອມກັບການຕໍ່ໄປເລີຍເນາະ ວ່າເຮົາຂາໃດ ເຮົາຈະຕໍ່ໃສ່ເສັ້ນໃດ. ດຽວເຮົາມາຕິດຕາມນຳກັນເລີຍ. ຫຼັງຈາກທີ່ເຮົາໄດ້ອຸປະກອນມາແລ້ວເນາະ, ເຊິ່ງກໍຄືປັກດີເລ ແລ້ວກໍດີເລ ແລ້ວກໍຟິວເນາະ. ຂາ 30 ຂອງດີເລເນາະ, ເຊິ່ງຈະເປັນຂານີ້ເນາະ, ຂາ 30 ຂອງດີເລ ເຮົາຈະມາຕໍ່ໃສ່ຟິວ. ຫຼັງຈາກນັ້ນເຮົາກໍຈະມາຕໍ່ໃສ່ຫົວໝໍ້ໄຟຂົ້ວບວກເນາະ, ຂາ 30 ຂອງດີເລນີ້. ຫຼັງຈາກນັ້ນ ຂົ້ວ 87 ເນາະ, ຂົ້ວ 87 ຂອງດີເລ, ຂົ້ວ 87 ຂອງດີເລ, ຂົ້ວ 87 ຂອງດີເລເນາະ, ເຊິ່ງຈະເປັນຂົ້ວນີ້ ນີ້ ຂອງດີເລເນາະ. ເຮົາຈະມາຕໍ່ໃສ່ກັບແກ, ຈະເອົາມາຕໍ່ໃສ່ຂົ້ວບວກເລີຍເນາະ. ນີ້ເປັນຂົ້ວບວກ, ຂົ້ວບວກຂອງແກ, ບໍ່ວ່າຈະເປັນແກລຸ້ນໃດປະເພດໃດກໍຊ່າງ, ເອົາມາຕໍ່ໃສ່ຂົ້ວບວກເລີຍເນາະ. ຫຼັງຈາກນັ້ນ ຫຼັງຈາກເຮົາຕໍ່ຂົ້ວບວກແລ້ວເນາະ, ດຽວສົມມຸດວ່າແກເຮົາຢູ່ນີ້, ແລ້ວແຕ່ບຸກຄົນໃດທີ່ມັກ ເຮົາຊິເອົາໄວ້ໃສກໍໄດ້, ແລ້ວແຕ່ຕາມໃຈຄົນມັກເນາະ. ຫຼັງຈາກຂົ້ວ 87 ເນາະ, ເຮົາມາຕໍ່ໃສ່ແກລຽບຮ້ອຍເນາະ, ມັນຕໍ່ໃສ່ແກແລ້ວເນາະ, ເຮົາກໍຈະລົງກາວ, ເຊິ່ງສາຍກາວເຮົາ ເຫັນລະ. ນີ້ ເຮັດມາໄວ້ລຽບຮ້ອຍ. ເຊິ່ງແກ່ລົມປະເພດນີ້ເນາະ ດຽວລືມໄປວ່າມັນຈະມີຢູ່ສອງໜ່ວຍເນາະ ເຮົາກໍທຳການຕໍ່ພ່ວງເລີຍ. ອັນນີ້ເນາະ ຂົ້ວບວກເນາະ ເຮົາກໍມາໃສ່ຂົ້ວບວກຕົວນີ້ເລີຍເນາະ. ດຽວສອນຊິວາງໄວ້ລຸ່ມເລີຍ ເພື່ອເປັນການງ່າຍ. ຕົວໜ່ວຍນີ້ຢູ່ເທິງ ໜ່ວຍນີ້ລຸ່ມເນາະ. ທຳການຕໍ່ພ່ວງເລີຍເນາະ ນະ. ອະທິບາຍໃຫ້ເຂົ້າໃຈງ່າຍໆເນາະ ຂົ້ວ 30 ເຮົາຈະຕໍ່ໃສ່ຟິວແລ້ວໄປໃສ່ຫົວໝໍ້ໄຟເນາະ. ຂົ້ວ 87 ເນາະ ເຮົາຈະຕໍ່ໃສ່ແກ່ຂົ້ວບວກ ນີ້ ໃສ່ແກ່ຂົ້ວບວກ. ສ່ວນຂົ້ວລົບຂອງແກ່ເນາະ ເຮົາກໍຈະມາຕໍ່ພ່ວງກັນ ປຶບ ນີ້ ຕໍ່ໃສ່ນີ້ເລີຍ. ໂອເຄ ຫຼັງຈາກນັ້ນເນາະ ເຮົາກໍຈະເອົາຂົ້ວລົບທີ່ເຮົາຕໍ່ພ່ວງກັນນີ້ເນາະ ມາລົງກາວ. ເຮົາຈະຈັບໃສ່ເຮືອນລົດເລີຍກໍໄດ້ ຫຼືວ່າຊິໄປຈັບໃສ່ຫົວໝໍ້ໄຟກໍໄດ້ເນາະ ເພາະວ່າຈັບໃສ່ຫົວໝໍ້ໄຟຕ້ອງເປັນຂົ້ວລົບເທົ່ານັ້ນ ຢ່າໄປຈັບໃສ່ຂົ້ວບວກເດ້ ດຽວມັນຊັອດເນາະ. ຂົ້ວລົບຂອງແກ່ເນາະ ເຮົາກໍຈະໄປຈັບໃສ່ຫົວໝໍ້ໄຟຂົ້ວລົບ ຫຼືວ່າໄຟເຮືອນລົດກໍໄດ້ເນາະ. ດຽວຄລິບນີ້ດຽວສອນຊິຈັບໃສ່ຫົວໝໍ້ໄຟຂົ້ວລົບເລີຍ. ໂອເຄ ດຽວຫັນໜ້ອຍໜຶ່ງ. ໂອເຄ ຫຼັງຈາກນັ້ນເນາະ ມັນຈະເຫຼືອຢູ່ສອງເສັ້ນ ມັນກໍຄືຂາ 85 86 ເນາະ ຫຼືວ່າເສັ້ນ 85 86 ເນາະ ເຮົາກໍຈະມາຕໍ່ໃສ່ກັບສາຍແກ່ເດີມຂອງລົດເນາະ ສາຍແກ່ເດີມຂອງລົດ ເຮົາກໍຖອດມາເລີຍຈາກສາຍແກ່ເດີມຂອງລົດເນາະ. ສາຍແກ່ເດີມຂອງລົດເອັມສະແລດເນາະ ສອນກໍໄດ້ເອົາມາໄວ້ກ້ອງຖັງນ້ຳມັນນີ້ ເຊິ່ງວ່າຕົວເດີມມັນຈະຢູ່ທາງດ້ານໜ້າລົດເນາະ ສອນກໍໄດ້ທຳການລາກມາໄວ້ຖັງນ້ຳມັນເນາະ. ເຮົາກໍຊຸບເຂົ້າໄປເລີຍ ຊຸບເຂົ້າຕໍ່ໃສ່ກັບຂອງເດີມເລີຍ ໃສ່ປັກແກ່ເດີມມັນເນາະ. ຖ້າວ່າຊຸບໃສ່ແລ້ວເນາະ ເຮົາບີບແກ່ ຖ້າວ່າມັນບໍ່ດັງເນາະ ເຮົາກໍສະຫຼັບສາຍເບິ່ງ. ໂອເຄ ມາ ດຽວເຮົາມາລອງເບິ່ງວ່າມັນຈະດັງຫຼືບໍ່ດັງ ມັນຈະຟຸກຫຼືບໍ່ຟຸກ. ດຽວເອົາກະແຈລົດກ່ອນ. ໂອເຄ ເອົາ ເຮົາມາລຸ້ນນຳກັນວ່າມັນຊິດັງຫຼືບໍ່ດັງ. ໜຶ່ງ ສອງ ສາມ ໂອ້ຍ ດັງເສີຍ. ດີນະ ບໍ່ຊັອດເນາະ. ຂັ້ນຕອນກໍມີພຽງເທົ່ານີ້ເນາະ ກະບໍ່ຍາກປານໃດເນາະ. ສ່ວນເລື່ອງການເກັບສາຍຟອກສາຍໄຟເນາະ ກໍແລ້ວແຕ່ວ່າຜູ້ໃດຊິຖະໜັດແບບໃດເນາະ. ອັນນີ້ສອນກໍມາບອກວິທີຕິດຕັ້ງແບບຄ່າວໆກ່ອນເນາະ ວ່າມັນຕິດຕັ້ງແບບໃດເນາະ ການໃສ່ແກແຕ່ງນີ້ເນາະ. ດຽວສອນຊິມາອະທິບາຍຄືນອີກເທື່ອໜຶ່ງເນາະ. ຂົ້ວ 30 ເນາະ ເຮົາຈະມາຕໍ່ໃສ່ຟິວ ແລ້ວມາຕໍ່ໃສ່ຫົວໝໍ້ໄຟຂົ້ວບວກເນາະ. ຫຼັງຈາກນັ້ນເນາະ ຂົ້ວ 87 ເຮົາຈະມາຕໍ່ໃສ່ແກຂົ້ວບວກ ນີ້ ຕໍ່ໃສ່ແກຂົ້ວບວກ. ຫຼັງຈາກນັ້ນເນາະ ເຮົາກະລົງກາວ ລົງກາວ ຫຼືເວົ້າງ່າຍໆວ່າ ເອົາຂົ້ວລົບຂອງແກໄປຈັບໃສ່ເຮືອນລົດກໍໄດ້ ຫຼືວ່າເຮົາໄປຕໍ່ໃສ່ຂົ້ວລົບຂອງໝໍ້ໄຟກໍໄດ້ນີ້ ແບບທີ່ສອນເຮັດເນາະ. ໂອເຄ ຫຼັງຈາກນັ້ນເນາະ ມັນຈະເຫຼືອຢູ່ສອງສາຍເນາະ ຄືສາຍ 85 86 ເນາະ ເຫຼືອຢູ່ສາຍ 85 86 ເນາະ. ເຮົາກໍມາ ດຽວກ້ອງບໍ່ໂຟກັສ ເຮົາກໍມາຊຸບໃສ່ປັກເດີມຂອງແກເລີຍເນາະ. ເຮົາກໍຊຸບໄປ ແຕ່ວ່າຊຸບໄປແລ້ວລອງບີບເບິ່ງ ມັນບໍ່ດັງ ເຮົາກໍສະຫຼັບສາຍເບິ່ງເນາະ ຈາກສາຍນີ້ມາເປັນສາຍນີ້ນະ. ໂອເຄເນາະ ຫວັງວ່າຄລິບນີ້ຈະໃຫ້ຄວາມຮູ້ນ້ອງໆຫຼາຍຄົນ ບໍ່ຫຼາຍກໍໜ້ອຍເນາະ. ກະຂອບໃຈເນາະ ສຳລັບຜູ້ໃດທີ່ເຂົ້າມາເບິ່ງເນາະ. ຖ້າວ່າຢາກໃຫ້ອະທິບາຍຕົວໃດເພີ່ມເຕີມ ຫຼືວ່າໃຫ້ເຮັດຄລິບສອນອັນໃດກ່ຽວກັບການແຕ່ງ ຫຼືວ່າການເສີມລະບົບໄຟໃສ່ລົດສະແລດເນາະ ຫຼືວ່າມີສິ່ງໃດທີ່ບໍ່ເຂົ້າໃຈເນາະ ກ່ຽວກັບຄລິບທີ່ສອນ ໄດ້ສອນຕໍ່ແກໄປ ກະຄອມເມັນ ຫຼືວ່າກະໃຫ້ຄອມເມັນເນາະ ໄປໃຕ້ຄລິບເນາະ ວ່າຢາກໃຫ້ເຮັດຄລິບຕົວນັ້ນ ອະທິບາຍຕົວນັ້ນຄືນເນາະ. ດຽວສອນຊິເຮັດໃຫ້ເບິ່ງເນາະ. ສຳລັບການໃສ່ແກແຕ່ງເນາະ ກະມີພຽງເທົ່ານີ້ເນາະ. ກະຂອບໃຈສຳລັບການກົດໄລ ກົດແຊ ກົດ Subscribe ເນາະ. ຈັ່ງໃດກະກົດຕິດຕາມ ກົດໄລເປັນກຳລັງໃຈໃຫ້ກັນເດີ. ດຽວຄາວໜ້າດຽວມີຄລິບອັນໃດໜ້າສົນໃຈ ດຽວຊິມາເຮັດໃຫ້ເບິ່ງເນາະ. ກະຂອບໃຈເນາະ ຖ້າວ່າຜິດພາດປະການໃດກະກາບຂໍໂທດຂໍອະໄພເນາະ. ຖ້າບໍ່ເຂົ້າໃຈກະສອບຖາມກັນເຂົ້າມາໄດ້ເນາະ ທາງໃຕ້ຄອມເມັນ ດຽວຕອບກັບຢ່າງແນ່ນອນ. ຂອບໃຈ ລາກັນໄປດ້ວຍສຽງແກອີກສອງບາດ. ໂອເຄ thank you ຂອບໃຈ.